ສຸກສະບາຍດີ ຈະເລີນພອນເດີ. ຕອນນີ້ກຳລັງມາຮອດນາງນ້ອຍທີ່ວ່າມີຊື່ສຽງລຳໄປໃນເມື່ອກ່ອນເນາະ ໃນໜຶ່ງວັນກ່ອນ ສອງວັນຜ່ານມາ ທີ່ວ່າໃນສອງວັນເປັນພຽງ 1 ລ້ານວິວ ທີ່ວ່າໂດ່ງດັງກະແສມາແຮງ. ຕອນນີ້ກໍມາຮອດຈອດເຖິງໂຕເພິ່ນແລ້ວ ຢູ່ທີ່ບ້ານສາມຂາ ເມືອງສຸຂຸມາ ແຂວງຈຳປາສັກ. ດັ່ງນັ້ນກໍໄລຟ໌ສົດໃຫ້ທຸກຄົນໄດ້ເບິ່ງ ໃຫ້ທຸກຄົນໄດ້ເບິ່ງນຳກັນ ເພື່ອຮັບຊົມຜົນງານຂອງເພິ່ນໃນກອນຂັບລຳຂອງເພິ່ນເນາະ ນ້ອງນ້ອຍ. ຕອນນີ້ກໍຄົນເບິ່ງເຕັມ ຄົນມາເບິ່ງເດ້ນີ້. ຝາກກົດໄລກົດແຊເປັນກຳລັງໃຈນ້ອງນ້ອຍເດີ. ຄົນໄລມາອີກ ໄປ ໄປ ຝາກກົດໄລກົດແຊເປັນກຳລັງໃຈໃຫ້ນ້ອງນ້ອຍເດີ. ຕອນນີ້ກໍຜູ້ໃຫຍ່ທີ່ຈະສະໜັບສະໜູນກໍເຂົ້າມາ ມາຢືນມາຟັງນຳກັນຫຼາຍຜູ້ຫຼາຍຄົນ ເພື່ອຈະໄດ້ເບິ່ງໃນການນ້ອງທີ່ໃຊ້ຄວາມສາມາດໃນການຂັບລຳຮ້ອງ. ຕອນນີ້ກໍເປັນບັນຍາກາດເຊິ່ງວ່າຄູບາໄດ້ໄລຟ໌ສົດເນາະ. ຕອນນີ້ຄົນກໍເຕັມ ມີແຕ່ຄູບາອາຈານ ແລ້ວກໍຢູ່ທົ່ງນາ ຕອນນີ້ຢູ່ບ້ານຂອງເພິ່ນເອງເນາະ. ນີ້ກໍເບິ່ງ ລຳສຸດກ່ອນ ກ່ອນ ຝາກກົດໄລກົດແຊນາງນ້ອຍເດີ ທີ່ທຸກຄົນໄດ້ເບິ່ງນຳກັນຕອນນັ້ນ ທີ່ວ່ານ້ອງຮັບເຄື່ອງບໍລິຈາກຢູ່ໂຮງຮຽນ ແລ້ວກໍເລີຍລຳ ຂັບລຳໃຫ້ຄູອາຈານຟັງ ນັກຮ່ຳນັກຮຽນນຳກັນ. ສະນັ້ນຄູບາກໍເລີຍໄລຟ໌ສົດໃຫ້ເບິ່ງນຳກັນທຸກຄົນ. ເກັ່ງແຮງເນາະ. ນີ້ກໍໂຍມແມ່ຂອງເພິ່ນກໍຊິຢູ່ນຳກັນນີ້ແຫຼະ. ມີແຕ່ໝໍລຳເດ້ຢູ່ນີ້ ມີຄວາມສາມາດສູງແຮງເດ້ນີ້. ໄປໄກແນ່ນອນເດີຄົນນີ້ເດີ. ຝາກສົ່ງເສີມ ຝາກກົດໄລກົດແຊນຳກັນ ໃຫ້ນ້ອງໂດ່ງດັງໆໄປໄກໆ ໃຊ້ຄວາມສາມາດຂອງນ້ອງທີ່ມີພອນສະຫວັນ ແລະ ມີພອນສະແຫວງບວກຢູ່ນຳກັນ. ສະນັ້ນກໍຕ້ອງມາບວກກັບການສະໜັບສະໜູນອີກຂອງຄົນທີ່ຮັບຊົມ ແລ້ວກໍເບິ່ງ ແລ້ວກໍກົດໄລກົດແຊ ພິມໃຫ້ກຳລັງໃຈນ້ອງ ໃຫ້ນ້ອງໂດ່ງດັງໄປໄກໆເດີ. ຕົບມື ຕົບມື. ໂອ້ ລືມນ້ຳ ລືມນ້ຳ. ນີ້ຄົນເບິ່ງຫຼາຍໆນີ້ເດີພີ່ນ້ອງເດີ. ຝາກກົດຕິດຕາມນ້ອງໆມາເດີນີ້. ຖ້າຮັບຊົມຜົນງານຊິໄດ້ຊົມໄວໆນີ້ແຫຼະ. ຮະ? ທາງຝາເດີນ້ອງ ທາງຝາເດີ ທາງຝາເດີ ທາງຝາເດີ. ໂອເຄ ເອົາ ນີ້ກອນນຳຕົວນີ້ທີ່ວ່າມ່ວນເນາະ ສຸດທ້າຍ ຮອບສຸດທ້າຍ. ຝາກແຊເດີ. ໂອ້ ຕອນນີ້ຄົນກຳລັງເຂົ້າເບິ່ງ 120 ກວ່າຄົນເນາະ. ຈັ່ງໃດກະໃຫ້ 120 ຄົນກະຝາກກົດແຊເດີ. ນີ້ນ້ອງນ້ອຍນີ້ທີລາເນາະ ຄູອາຈານເພິ່ນກະມານຳກັນ ຜອ ໂຮງຮຽນເພິ່ນກະມາເພື່ອມາເບິ່ງນ້ອງນຳກັນ ແລ້ວກະມີຜູ້ມາຕ້ອນຮັບນ້ອງຫຼາຍຄົນຢູ່ນຳກັນ. ບໍ່ໄດ້ຍິນສຽງນາງນ້ອຍຊ້ຳ. ດຽວເຮົາຈະໄລຟ໌ສົດໄກໆເດີ. ນີ້ຕອນນີ້ໄລຟ໌ໃຫ້ເບິ່ງບັນຍາກາດ ແລ້ວກະເຮົາຊິປ່ອຍລົງ. ຕອນນີ້ກຳລັງຣີຄອດອັດສຽງນ້ອງ ແລ້ວກະຊິປ່ອຍລົງໃຫ້ທຸກຄົນເບິ່ງຕິດຕາມທາງເພຈຂອງເຮົາ. ເພຈໄວ້ເດີທຸກຄົນ ເພື່ອຈະໄດ້ເບິ່ງ ເພື່ອຈະໄດ້ປ່ອຍລົງ. ຕອນນີ້ກຳລັງໃສ່ກ້ອງອັດຢູ່. ນີ້ກໍໂຍມແມ່ເພິ່ນ ປ້າລະບ່າວລະສາວ ອາວອາ. ເສັ້ນໄລ່ແລ້ວນີ້ ໄລ່ແລ້ວ. ຂອງໃຜ? ຂອງ ສົ່ງແລ້ວນີ້. ໄລ່ບໍ່? ເອີ. ເອົາໄປຈັ່ງໃດ? ອະນາຄົດນ້ອງສີໄກກະແມ່ນຢູ່ກັບທຸກຄົນເດີ ຝາກກົດໄລກົດແຊເປັນກຳລັງໃຈໃຫ້ນ້ອງ. ທຸກຄົນຕ້ອງໄດ້ຕິດຕາມຜົນງານນ້ອງໄດ້ແລ້ວ ຕໍ່ໄປຈະໄດ້ອັບເດດ ຈະໄດ້ອັບລົງເລື້ອຍໆ ເພື່ອໃຫ້ທຸກຄົນໄດ້ເບິ່ງນຳກັນ. ອ່ະ ໄລຟ໌ສົດນະ ໄລຟ໌ສົດ ໄລຟ໌ສົດ. ແຊໄດ້ເດີ. ໂອ້ຍ ຂອບໃຈຫຼາຍໆເດີ ຂອບໃຈ ຂອບໃຈ ຂອບໃຈຫຼາຍໆເດີ ທີ່ກົດໄລກົດແຊໃຫ້ນ້ອງນ້ອຍ. ພາບສຽງບໍ່ຊັດເຈນ ປັບປຸງແດ່. ໂອ້ຍ ບໍ່ເປັນຫຍັງ ນີ້ກໍຄືໄລຟ໌ສົດ ໂທລະສັບມັນອາດຈະບໍ່ໄດ້ດີຊັດເຈນເນາະ. ຕອນນີ້ເຮົາໃສ່ກ້ອງອັດຢູ່ເດີ ເຈົ້າສາມາດຕິດຕາມໄດ້ ຮັບຊົມໄດ້. ເດ້ແມ່ 300 ເດ້ແມ່ ເດ້ແມ່ 300 ເດ້ແມ່. ໂອ້ ເກັ່ງຫຼາຍ. ເດ້ແມ່ ເດ້ແມ່. ແມ່ນ. ເອົາ ບັນຫາເພິ່ນ ນີ້ເດີ ອາຈານຢ່າບັງກ້ອງເດີອາຈານ. ຕົບມືໃສ່ອີກ. ບໍ່ໃຫ້ບັງກ້ອງ. ຝາກກົດໄລ ກົດຕິດຕາມ ກົດນ້ອງນ້ອຍເດີ. ເມືອງຊະນະສົມບູນເດີ ເພິ່ນມາຕິດຕາມເບິ່ງໝໍລຳນ້ອຍຢູ່ທາງໂຮງຮຽນປະຖົມສາມຂາ ຮຽນຢູ່ ປ.5 ເນາະ ເມືອງສຸຂຸມາ ແຂວງຈຳປາສັກ. ນີ້ວ່າໂອເຄແລ້ວ. ບ້ານສາມຂາ. ກ້ອງຄືບໍ່ຕັ້ງບ່ອນເກົ່າ ເພິ່ນວ່າ. ຕໍ່ ໃສ່ກ້ອງ ເຮົາໃສ່ກ້ອງໃຫຍ່ອັດຢູ່ເດີ. ທຸກຄົນລໍຕິດຕາມເດີ ເຮົາໃສ່ກ້ອງອັດຢູ່ເດີ. ເຮົາໃສ່ກ້ອງອັດຢູ່ ບໍ່ຕ້ອງຕົກໃຈທຸກຄົນທີ່ຕິດຕາມໄລຟ໌ສົດ ອາດຈະບໍ່ຊັດເຈນ ອາດຈະບໍ່ຄົມຊັດ ສຽງພາບບໍ່ແຈ້ງ ກໍບໍ່ເປັນຫຍັງທຸກຄົນ ຄົນຊິໄດ້ຕິດຕາມ ໄດ້ເບິ່ງແນ່ນອນ ເພາະວ່າຕອນນີ້ໃສ່ກ້ອງອັດຢູ່ທຸກຄົນ. ໃສ່ກ້ອງຣີຄອດອັດຢູ່ເດີ. ເອົາຟັງສຽງສົດຫຼາຍສ່ວນຫຼາຍກ່ອນ. ຕໍ່ໄປຈະໄດ້ຟັງສຽງປະກອບດົນຕີແລ້ວ. ຢູ່ນີ້ມີແຕ່ໝໍລຳເດ້ນີ້. ແມ່ກໍລຳເປັນເດ້ ໂອ້ຍ ລຳໄຕ້ ລຳເພີນ ລຳຫຍັງກໍເປັນ. ເປັນໃຫຍ່ມາກ ມາກເລີຍ. ໃຊ່. ໄປເອົາຖົງ ໄປເອົາຖົງມັນ ໄປເອົາເລ່ນກ້ອງມັນ ໃຫ້ຖົງໄປ ໄປ ພາໜຶ່ງໄປ ເຂົາຊິລຳນະ. ແມ່ຢູ່ໃສແມ່? ໄປລຽນນາງໜ້ອຍເດີ ນາງໜ້ອຍ ຈັກໜ້ອຍເດີ ນາງໜ້ອຍ ຈັກໜ້ອຍ ນາງໜ້ອຍເດີ ຈັກໜ້ອຍ ພັກຜ່ອນກ່ອນຄາວດຽວ. ກິນນ້ຳລົງ ເຈັບຄໍ. ເອົາຜູ້ໃຫຍ່ກ່ອນເດີບັດນີ້ ເອົາຜູ້ໃຫຍ່ໄດ້ລຳບັດນີ້. ແມ່ ແມ່ ແມ່ອອກບ້ານແມ່ໄປໃສລະ? ໂອ້ຍ ບໍ່ໄດ້ເດີ ບໍ່ໄດ້ເດີ ຝາກກົດໄລກົດແຊເດີທຸກຄົນ ທຸກທ່ານທຸກຄົນ. ພາບບໍ່ແຈ້ງ ຄົມບໍ່ຊັດ ກໍຂໍອະໄພນຳກັນເດີ. ແນວໃດກໍເຮົາກໍຣີຄອດຕິດໃສ່ກ້ອງໄວ້ແລ້ວ ເຮົາຈະໄດ້ປ່ອຍລົງໃນໄວໆນີ້ແຫຼະ ທຸກຄົນຕິດຕາມໄວ້. ພາບຄົມ ສຽງຊັດເຈນ ເພາະເຮົາໃສ່ໄມໄຮ້ສາຍ ຕອນນີ້ອັດສຽງນ້ອງຢູ່ເດີ. ນີ້ກໍຄືອາຈານ ຜອ ເພິ່ນໄດ້ມາເບິ່ງຕິດຕາມເບິ່ງນຳນີ້ ຢູ່ນຳກັນ. ສັນຍານບໍ່ເຖິງຕິ ສັນຍານ ສັນຍານບໍ່ເຖິງ. ມັນຕັ້ງໄກແລ້ວເວີຍ ຫາໂຕພີ້ນະ ໄປບັງໄມ້ບໍ່? ຢູ່ບ້ານສາມຂາ ເມືອງສຸຂຸມາ ແຂວງຈຳປາສັກເດີ. ຝາກກົດໄລ ກົດແຊ ກົດຕິດຕາມ. ຟັງສຽງແດ່ໆ ເພິ່ນວ່າ. ໂອ້ ຈັ່ງໃດກໍຂໍອະໄພ ດຽວເພິ່ນຊິລຳອີກເດີ ຈະໄດ້ໄລຟ໌ສົດ. ແບັດເຕີຣີກໍຊິໝົດແລ້ວເດີ 5% ຕອນນີ້. ທຳຝາກໄວ້ຕອນນັ້ນ ຖື ເລື້ອຍໆ ອົງຕົງ ເກືອບໂຕ ເກືອບຕົກເລີຍຈັກໜ່ອຍເນາະ. ເພາະວ່າມັນໄກຫຼາຍ ມັນບໍ່ເຖິງ ອັນນັ້ນມັນໜ້ອຍລະ. ໂອ້ ເຂົາຊິລຳແບບໃດ? ເຂົ້າແລ້ວບໍ່? ດຽວຍັງຍ້າຍຕູ້ ຍັງຍ້າຍຕູ້. ພາບບໍ່ແຈ້ງປານໃດ. ພາບບໍ່ແຈ້ງວ່າຊັ້ນ. ເຂົ້າມາໃກ້ຫຼາຍ ມັນດັງແຮງໂພດ.